ໃຫ້ນ້ອງ ຢາກໃຫ້ເຮົານີ້ເບິ່ງແຍງລາວ. ເຮົາກໍບໍ່ມີຄືເກົ່າ. ເຮົາກໍບໍ່ມີຄືກັນ ຈັກຊິເບິ່ງຫຍັງ. ເບິ່ງໄປກໍມີແຕ່ນ້ຳຕາ. ໂດຍ. ນັ້ນແຫຼະອີ່ຕົນ. ພໍ່ແມ່ມັນກໍເລີ່ມເຖົ້າໝົດແລ້ວ. ທາງອ້າຍເຈົ້ານີ້ວ່າໃຫ້ເບິ່ງແຍງນຳແດ່ບໍ? ໂດຍ. ບັດທາງເຈົ້າກໍບໍ່ມີຫຍັງຄືກັນ. ໂດຍ. ຄອບຄົວກໍກິນຈັກຊິພໍຫຼືບໍ່. ໂດຍ. ນັ້ນເຮົາກໍຮັບບໍ່ໄດ້ຄືກັນ. ເຮົາກໍ ໃຜຊິບໍ່ຟັງຄວາມອ້າຍຄວາມນ້ອງ ຢາກຟັງຄືກັນ. ເອົາ ພີ່ນ້ອງເອີຍເນາະ ກັບມາອີກຮອບຄ່ຳ ພີ່ນ້ອງເອີຍ ເພາະວ່າຫຼັງຈາກທີ່ອອກໄປແລ້ວ ເຫັນທາງບ່າວຊຽງເພິ່ນວ່າມີອີກທີ່ໝ່ອງໃດເນາະ ແຖວນີ້ແຫຼະ ພີ່ນ້ອງເອີຍ ຫຼືວ່າຈັ່ງໃດ ເປັນທີ່ຂອງທາງອັນນີ້ເອງ ພີ່ນ້ອງເອີຍເນາະ. ເອົາ ຊິເປັນຈັ່ງໃດກໍຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ຈັກຊິໄດ້ຢູ່ໃສກັນແທ້ ແລ້ວກໍມີຢູ່ພຸ້ນອີກເນາະ ຈັ່ງໄປເບິ່ງນຳກັນອີກ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຕອນຄ່ຳໆແລງໆ ລົມຊ້ຳບາດນີ້ເນາະ. ເຫັນແຕ່ລະຄູ່ແຕ່ລະຄົນກໍນັ່ງຜິງໄຟໄດ້ແລ້ວພຸ້ນ ພີ່ນ້ອງເອີຍເນາະ. ມັນເຢັນເດ້ ຈັກຊິໄດ້ບ່ອນໃດກັນແທ້ ພີ່ນ້ອງເນາະ ເລື່ອງທີ່ເລື່ອງທາງເນາະ. ກະລຸ້ນຕິດຕາມເບິ່ງນຳກັນເດີ ພີ່ນ້ອງເອີຍເນາະ. ລົມເຢັນແທ້ບາດນີ້. ເອົາ ຈັ່ງໃດກະໄປຖາມອາເຈືອງນຳກັນ ພີ່ນ້ອງເນາະ. ມາ ພີ່ນ້ອງເອີຍເນາະ. ອ້າຍ ຕ່ຳໆຢູ່ຜ້າພື້ນເນາະ. ເອົາ ສະບາຍດີ ສະບາຍດີ ທັງນ້ອງອາເຈືອງເຮົາເນາະ. ໂດຍ. ໜາວບາດນີ້ ຄ່ຳມາບາດນີ້ເນາະ. ໂດຍ. ຝົນຕົກຢຸດບັດໜາວ. ໂອ້ຍ ເຢັນຈ້ອຍໆ ຄືໜາວແຮງແທ້ບາດນີ້. ຜ້າກ່ອນ ບໍ່ຜ້າກໍບໍ່ໄດ້ເດ້ນີ້ເນາະ. ໂດຍ. ເຮົາຜ້ານີ້ມັນດຸກຄັກພື້ນນີ້ ໄມ້ຕິ້ວຊ່ຳເດ້ນີ້. ເນາະ. ໂອ້ ລົມ ພີ່ນ້ອງເອີຍ ຄ່ຳມາມັນລົມບາດນີ້ ລົມຝົນ ຫຼືວ່າລົມຫຍັງເນາະບາດນີ້ເນາະ. ເອົາ ຫຍິບໄມກ່ອນ ຟັງສຽງກ່ອນຈັກບາດ. ເນາະ ເຢັນຄັກອີ່ຫຼີ ພີ່ນ້ອງເອີຍ ສະແງດເດ້ເນາະ. ໂດຍ. ເຢັນນີ້ແມ່ນສະແງດ ສະແງດ ພີ່ນ້ອງເອີຍ. ໂດຍ. ເອົາ ມີໄວ້ຕົ້ມ. ໂດຍ ຂອບໃຈຫຼາຍ. ຕົ້ມໝີ່ ຕົ້ມໝີ່ ຮ້ອນໆ ຈັກບາດ. ໂອ້ ຄວັນຂີ້ຝຸ່ນຕີໃສ່ ພີ່ນ້ອງເອີຍ. ໂອ້ ກະຕຸກນ້ອຍລາວຊິປິວຈັກນີ້ເນາະ. ອັນນີ້ລາວກໍເບິດຊ້ຳນີ້ເນາະ. ໂດຍ. ໄມ້ເບິດ. ບໍ່ມີໄມ້. ສະພານຂ້າມແມ່ນ້ຳໂຂງເນາະນີ້. ເອົາ ພີ່ນ້ອງເອີຍເນາະ ກະໄດ້ຄືໄດ້ຍິນວ່າມີທີ່ໝ່ອງໃດອີກບັດນີ້ ທາງບ່າວຊຽງເວົ້າຕອນນີ້. ຈັກແຫຼະ ບ່າວຊຽງ. ຮະ? ບ່າວຊຽງບອກວ່າຢ້ານດິນເນາະ ເອື້ອຍອ່ອນ. ບໍ? ໂດຍ. ບໍ່ແມ່ນ ເອົ້າ ບໍ່ແມ່ນແຖວນີ້ບໍ? ແຖວນີ້ກໍຄືຂ້ອຍວ່າອ້າຍໃຫ້ຍົກເຮືອນນີ້ແຫຼະ ອ້າຍວ່າບໍ່ມີດິນຕັ້ງ ກໍຍົກເຮືອນນີ້. ອ້າຍໃຫ້ຍົກເຮືອນຫຼັງນີ້ໄປ? ໂດຍ. ອໍ ແລ້ວລາວຊິໄປຢູ່ໃສຊະ? ຢູ່ກັບພໍ່ກັບແມ່. ໃຫ້ລາວຍົກໄປໄວ້ໝ່ອງໃດ? ໝ່ອງພື້ນຢູ່ພຸ້ນ. ໝ່ອງພື້ນນະ? ໂດຍ. ອໍ ໂດຍ ໂດຍ. ແລ້ວຢູ່ກັບໃຜກໍ? ຢູ່ກັບແມ່. ແລ້ວຢູ່ກັບລູກກັບເຕົ້ານີ້ບໍ່? ອ້າຍເຮົານະ ເມຍລາວປະກັນແລ້ວ ແລ້ວກໍ ປະແຕ່ເຫິງນະ? ປະວານນີ້. ປະວານນີ້? ໂດຍ. ເອົ້າ ປະຂາດກັນຄັ້ງນີ້ແຫຼະ? ໂດຍ ຂາດກັນ. ໄດ້ສີກໃບຫຍັງຮຽບຮ້ອຍແລ້ວບໍ່? ໂດຍ. ອໍ ເປັນຫຍັງລະຄືປະກັນ? ກໍຍ້ອນລົດນີ້. ຮະ? ຍ້ອນລົດມູນພໍ່ມູນແມ່ ແຕ່ວ່າເມຍອ້າຍຂ້ອຍບໍ່ໃຫ້ພີ່ນ້ອງອ້າຍຂ້ອຍຢືມ ແບບຄືຂ້ອຍນີ້ຢາກຢືມລົດລາວ ບັດເມຍລາວບໍ່ໃຫ້. ແລ້ວກໍອ້າຍເຮົາເວົ້າແຮງ ລາວກໍເລີຍກັບເມືອເຮືອນ. ກັບເມືອເຮືອນຫຼັງ. ແຕ່ຮອດມື້ວານນີ້ກະເຮົາມາເວົ້າກັນ ເວົ້າກັນແລ້ວ ໂດຍ ໃຫ້ເຂົາເມືອ ແບບຜິດຫຍັງ ຜິດຫຍັງກະໃຫ້ເຂົາເມືອ ແບບຜິດຫຍັງກະເຮັດໃບ ແບບໃບຢັ້ງຢືນຄັກແນ່ ແບບເທື່ອໜ້າຍັງເຮັດອີກກະມີຫຍັງກະມອບໃຫ້ເພິ່ນໝົດ. ລາວກະບໍ່ເມືອ ເພິ່ນວ່າ ເຮັດຈັ່ງໃດລາວກະບໍ່ເມືອ ລາວຢາກເລີກກັນແລ້ວ ກະເລີຍແບບອ້າຍເຮົາກະບໍ່ມີແນວຊິເວົ້າ ກະເອົາລູກຄືນໃຫ້ ເພື່ອໃຫ້ມັນຄິດຮອດລູກ ແລະໃຫ້ມັນກັບຄືນ. ມັນກະບໍ່ກັບ ມັນບໍ່ກັບ. ໂດຍ. ແຕ່ວ່າສີກໃບວັນຕ້ານອີ່ຫຍັງແລ້ວເນາະ. ໂດຍ. ໂດຍ ໂດຍ ກະຍ້ອນສາເຫດທີ່ວ່າລົດອັນທີ່ເຈົ້າຢືມແກ່ໄມ້ນີ້ບໍ່? ແມ່ນ. ລົດຈັກບໍ່? ໂດຍ. ເປັນມູນທີ່ວ່າທາງເມຍລາວ ມູນພໍ່ມູນແມ່ ມູນພໍ່ມູນແມ່ຂອງອ້າຍຂ້ອຍ. ອໍ ມູນພໍ່ມູນແມ່ຂ້ອຍນີ້. ແຕ່ວ່າຢືມເອົາໄປໜ້ອຍດຽວກະບໍ່ໄດ້ແລ້ວ. ຢືມກະຂໍຄັກແນ່ ບໍ່ແມ່ນຊິໃຫ້ຢືມ ກະເມືອແບບລາວຈົ່ມດ່າບໍ່ ແຕ່ວ່າແບບລາວຂີ້ດຽດ. ລາວຂີ້ດຽດ ແລ້ວກະແບບນັ້ນກະລຳບາກອ້າຍຂ້ອຍ. ອ້າຍຂ້ອຍເຫັນລຳບາກກະເວົ້າຫຼາຍເທື່ອ ແລ້ວກະອ້າຍຂ້ອຍກະອົດທົນເອົາ. ລາວເວົ້າກະໄປ ຊວນໄປໃຫ້. ແຕ່ດຽວນີ້ອົດທົນບໍ່ໄຫວ ແລ້ວກະເລີຍເວົ້າແຮງ ກະເມຍລາວເມືອ. ເນາະ ບໍ່ທັນໃດພີ່ນ້ອງ. ບັດນີ້ລະ ລາວເລີຍວ່າຢາກໃຫ້ເຈົ້າຕັ້ງຢູ່ນີ້ບັດນີ້ເນາະ. ໂດຍ. ອໍ ກະອ້າຍເຂົາວ່າ ຫາດິນຢູ່ໃສກະຍາກ ກະຂ້ອຍຕັ້ງຢູ່ນີ້ ເຂົາວ່າ. ເຮືອນຫຼັງນີ້ຍ້າຍກະໄດ້. ເທື່ອໜ້າແບບລາວມີຄອບມີຄົວຄືກັນ ກະເອົາຈັ່ງໃດກະໄດ້ ລາວວ່າ. ຢູ່ດິນໜ້ອຍກະໄດ້ ລາວວ່າ. ໂດຍ. ແຕ່ວ່າອັນທາງບ່າວຊຽງວ່າມີອີກບ່ອນໜຶ່ງຢູ່ບໍ່ ທັນໄດ້ຖາມ? ໂດຍ. ອໍ ອັນດິນພຸ້ນບໍ່? ໂດຍ. ອໍ ຕອນນັ້ນກະຍັງຕິດຕາມຄືກັນເນາະ. ໂດຍ. ຊິໄດ້ບໍ່ພີ່ນ້ອງເອີຍເນາະ. ເພາະເຮົາກຳລັງດຳເນີນການຫາເນາະ ຖ້າບໍ່ໄດ້ອີ່ຫຼີກະໜ້າຈະອັນຄືວ່ານີ້ແຫຼະ ດິນໝ່ອງອັນເຮືອນອ້າຍເຈົ້າຕັ້ງນີ້ເນາະ. ໂດຍ. ຊິໄດ້ຍໍໄປຕັ້ງຢູ່ພຸ້ນ ກະປຸກຂອງລາວຢູ່ນີ້ຫັ້ນນະພີ່ນ້ອງ. ເບິ່ງນຳກັນເນາະ ເພາະວ່າບ່ອນນີ້ນີ້ມັນນ້ຳຖ້ວມພີ່ນ້ອງເອີຍເນາະ. ຖ້າຕັ້ງຢູ່ບ່ອນນີ້ເລີຍນີ້ ນ້ຳມັນຂຶ້ນເດ້ເວລານັ້ນນະເນາະ. ປຸກສູງຈັ່ງໃດມັນກະຂຶ້ນຖ້ວມຄືເກົ່າເນາະ ມັນບໍ່ມີດິນຖົມເນາະ. ໂດຍ. ເພາະມັນຈະທຸລວດເລີຍເດ້. ເນາະ ກະຄືມັນຍັງບໍ່ໄດ້ຈັກເທື່ອພີ່ນ້ອງເອີຍເນາະ. ດິນນີ້ຍາກເດ້ ຊື້ຢູ່ພີ້ນີ້ເນາະ. ຊື້ເຮືອນ ຊື້ດິນຊື້ດອນແລ້ວກະ ຖ້າມີງົບສ້າງເຮືອນສ້າງຊານກະຈັ່ງວ່າກັນພີ່ນ້ອງເອີຍເນາະ. ເພາະວ່າງົບຕອນນີ້ນະມີແຕ່ຊື້ດິນຊື້ດອນຊື່ໆ ພີ່ນ້ອງເນາະ. ມີແຕ່ວ່າຖ້າເບິ່ງນຳກັນເນາະ. ໂດຍ. ຄືສາເຫດທີ່ເພິ່ນປະກັນນີ້ກະຄືເລື່ອງຢືມລົດຢືມລາງໄປເນາະ. ໂດຍ. ມີຫຍັງກະ ເວົ້າຫຍັງກະລາວຫາເລື່ອງ ບໍ່ຢາກຢູ່ກັນນັ້ນແຫຼະ. ລາວຫາເລື່ອງ ແຕ່ວ່າມັນບໍ່ມີຫຼັກຖານຫຍັງ ມັນກະເມືອບໍ່ໄດ້. ຕອນນີ້ລະມັນມີຫຼັກຖານລະ ມັນເມືອແລ້ວກະແລ້ວເລີຍ. ພໍ່ແມ່ເຮົາຈຶ່ງວ່າຮອດນັ້ນ ແຕ່ວ່າມັນແບບມັນບໍ່ປ່ຽນແປງ. ມັນບໍ່ອະໄພໃຫ້. ຈຶ່ງວ່າມີຫຍັງກະ ຄັນເທື່ອໜ້າລູກລາວຕີອີກກະ ມີເຄື່ອງຂອງຫຍັງກະມອບໃຫ້ເພິ່ນໝົດ ເຂົາວ່າ. ແຕ່ລາວກະວ່າບໍ່ໄດ້ ແນວໃດກະບໍ່ຢາກເມືອ ບໍ່ຢາກກັບ. ອ້າຍຂ້ອຍກະ ເຫັນລາວບໍ່ຢາກເມືອ ກໍເລີຍເອົາລູກຫັ້ນ ເອົາລູກເອົາເມືອ ເພື່ອໃຫ້ມັນຄິດຮອດລູກຫັ້ນລະ ມັນກັບຄືນ ມັນກໍບໍ່ກັບອີກ. ໂດຍ. ແລ້ວບັດນີ້ອ້າຍເຮົາລ້ຽງລູກ ໄຫ້ຕະຫຼອດມື້ຄືນນີ້. ບໍ່? ມາຂໍນົມລູກເຮົາ ເຮົາກໍອີ່ຕົນລາວກໍໄຫ້. ຜູ້ດຽວບໍ່ລູກລາວນະ? ໂດຍ. ຍັງນ້ອຍຄືກັນ ຍັງກິນນົມຢູ່? ກະຍັງກິນນົມແມ່ລາວ. ແຕ່ແມ່ລາວເມືອປະ. ລູກອັນຂອງອ້າຍເຈົ້ານີ້ໄດ້ຈັກເດືອນ? ປີປາຍແລ້ວ. ປີປາຍ. ໂດຍ. ແຕ່ວ່າຍັງກິນນົມຢູ່. ໂດຍ. ໂດຍ ໂດຍ. ບັດນີ້ນະ ທາງອ້າຍເພິ່ນນີ້ເມຍປະ ເຮືອນຫຼັງນີ້ເນາະ. ແລ້ວບັດນີ້ກໍມີແຕ່ວ່າ ຖ້າບໍ່ໄດ້ອີ່ຫຼີ ອ້າຍຊິໃຫ້ຍົກເຮືອນຫຼັງນີ້ໄປຢູ່ໝ່ອງທາງແຄບໆຫັ້ນແຫຼະເນາະ. ແລະໃຫ້ທາງຜູ້ນ້ອງນີ້ປຸກຢູ່ນີ້ ບາດນີ້ເນາະ. ໂດຍ. ເສຍສະຫຼະນະ ລາວກໍໄດ້ ເພາະວ່າລາວບໍ່ມີຄອບຄົວແລ້ວເນາະ. ລ້ຽງລູກຜູ້ດຽວບາດນີ້ເນາະ ກະເມຍນີ້ວ່າບໍ່ກັບມາແລ້ວເນາະ. ໂດຍ. ບໍ່ຄືນມາແລ້ວ. ແຕ່ວ່າຜົວນີ້ກໍຍັງລໍຢູ່ນະ ວ່າເມຍຊິກັບມາຕອນນີ້ເນາະ. ໂດຍ. ເຂົາ ພໍ່ແມ່ເບື້ອງນັ້ນກະເຂົາວ່າ 5 ເດືອນແລ້ວ ຄັນເຂົາຍັງຮັກຍັງແພງຄືເກົ່າ ກະບໍ່ໄດ້ແຕ່ງບໍ່ໄດ້ຫຍັງ. ເອົາມາຊື່ໆ. ໂດຍ ມາຊື່ໆ. ຄັນໝົດ 5 ເດືອນນັ້ນ ເຂົາກໍຮັກແພງກັນ ກະແຕ່ງອີກ. ແຕ່ງໃໝ່ເຮັດໃໝ່ ເຂົາວ່າ. ເວົ້າງ່າຍ ໃນໄລຍະ 5 ເດືອນນີ້ ຄືຕ່າງຝ່າຍຕ່າງບໍ່ໄປຫາກັນນີ້. ໂດຍ. ເບິດ ຖືວ່າໄດ້ແຕ່ງໃໝ່ ຫຼືວ່າຈັ່ງໃດ? ໝົດ 5 ເດືອນນີ້ໄດ້ແຕ່ງໃໝ່ ຄັນແບບລາວ ຍັງບໍ່ຄືນຫາກັນນັ້ນບໍ່? ໂດຍ. ອໍ ມັນຈະແຕ່ງໃໝ່ເນາະ ແຕ່ວ່າຍັງບໍ່ໄດ້ຄືນຫາກັນເນາະ. ຈັ່ງໃດກະເບິ່ງ ຄັນອ້າຍຂ້ອຍແບບ ເບື້ອງເອື້ອຍຂ້ອຍກໍແລ້ວແຕ່ ຄັນແບບລາວຮັກກັນຄືເກົ່າຫັ້ນ ຍັງບໍ່ຮອດ 5 ເດືອນ ແລ້ວກະບໍ່ໄດ້ແຕ່ງ ຢູ່ຊື່. ຄັນໝົດ 5 ເດືອນນີ້ກະ ຄັນລາວຮັກແພງຄືເກົ່າ ກໍໄດ້ແຕ່ງໃໝ່. ແຕ່ງໃໝ່ ຄ່າດອງໃໝ່ ເຂົາວ່າ. ເພິ່ນເວົ້າກັນນັ້ນມື້ວານນີ້ບໍ່? ໂດຍ. ໂດຍ. ເນາະ ຈັ່ງໃດພີ່ນ້ອງເອີຍ ເຂົາ ເພິ່ນວ່າຊິໃຫ້ຫຍັງ ລາວກໍບໍ່ຢາກກັບອີກແລ້ວ. ທາງເມຍຫັ້ນບໍ່? ໂດຍ. ເອົາຍັງໄງກໍບໍ່ກັບເນາະ. ໂດຍ. ຄືນເມືອເຮືອນພໍ່ເຮືອນແມ່ແລ້ວເນາະ. ໂດຍ. ແຕ່ວ່າຟັງເບິ່ງພີ່ນ້ອງເອີຍ ຕິດຕາມເລື່ອງດິນເລື່ອງດອນນີ້ແຫຼະຕອນນີ້ເນາະ ວ່າຊິໄດ້ຢູ່ໃສເນາະ. ສາມບ່ອນແລ້ວພີ່ນ້ອງ ທາງ FC ເພິ່ນ ໂອ້ຍ ແພງຫຼາຍພີ່ນ້ອງເນາະ. ໝ່ອງອັນໄປເບິ່ງມື້ເຊົ້າເນາະ ໝ່ອງເບິ່ງມື້ວານນີ້ແຫຼະ ໜັກໜ່ວງຢູ່ 50 ລ້ານ ປະຫານຫົວໃຈ. ນີ້ ໄຟລາວກະຮຸ່ງແລ້ວເດ້ນີ້ ລົມບັດອາກາດເຢັນແທ້ມື້ນີ້ເນາະ. ໂດຍ. ລົມຕີແຜ່ບັດ ປຸບບັບ ປຸບບັບເດ້ມື້ນີ້ ເຢັນຈ້ຳ ຄ່ຳໆມາບັດໜາວ. ໂດຍ. ຊິບົດຝົນບໍ່ ຫຼືວ່າຈັ່ງໃດເນາະ? ເພາະວ່າອາກາດມັນເຢັນ ລົມມາແລ້ວ ຕອນເວັນມັນຝົນໂປຍປາຍ ກໍບໍ່ໜາວ ຕົກຄ່ຳມາບັດໜາວເນາະ. ໂດຍ. ອັນນີ້ກໍມີແຕ່ຫາໄມ້ຕອກໃສ່ອີກ ອັນນີ້ກໍໄດ້ ຊັ້ນ ໂອ້ຍ ຍ່າງປະລະລົ້ມເດ້ເນາະ. ຕອກຖີ່ໆ ຕົວນັ້ນ ເອີ ໂອເຄຢູ່ ລະຕອກຕົວນັ້ນ ລະຕອກຫ່າງ ໝ່ອງຍ່າງຂ້າມ ເພາະວ່າເຮົາຕ້ອງຍ່າງກັບໄປກັບມາຢູ່ແລ້ວຕົວນີ້ ຍ່າງໜຶ້ງເຂົ້າໜຶ້ງນ້ຳເນາະ. ຫາກຊິຕົກອີກຢູ່ຝົນນີ້ ເບິ່ງແລ້ວມັນຍັງຄຶ້ມໆຢູ່ ມັນຍັງຊິມາອີກຢູ່ເນາະ. ອາກາດມັນລົມ ແລ້ວກະຝົນພ້ອມນະຕອນນີ້ ເຢັນຈ່ອຍໆມາເລີຍ. ໄປຖາມເບິ່ງບ່ອນນັ້ນອີກເນາະ. ໂດຍ. ໄປຖາມເບິ່ງບ່ອນນັ້ນກ່ອນ ພີ່ນ້ອງເອີຍ ຖາມເບິ່ງດິນບ່ອນນັ້ນ. ຢາກໄດ້ໝ່ອງທີ່ວ່າມັນເໝາະໆ ແບບວ່າໃຫ້ລາວຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍຢາກໄດ້ລາຄາຍ່ອມເຍົາຫັ້ນນະ. ໂດຍ ເງິນເດືອນເຮົາກໍຊິໄດ້ເຮັດແນວອື່ນຫັ້ນນະ. ໂດຍ. ເພາະວ່າງົບຕອນນີ້ມີປະມານ 30 ລ້ານນີ້ແຫຼະເນາະ. ພໍໄດ້ລາຄາຍ່ອມເຍົາ ເຮົາກໍໄດ້ຊື້ແນວໃໝ່ຊີ້ເນາະ. ເຫຼືອກໍພໍໄດ້ປຸກກະຕຸບໃຫ້ລາວຢູ່ ດີກວ່າໂຕນີ້ຫັ້ນນະ ພີ່ນ້ອງເອີຍ. ອັນນີ້ແຫຼະນີ້ ລົມໜາວແລ້ວເດ້ນີ້ເນາະ ເຢັນຈ້ອຍໆ. ຍາມລົມພັດມາກໍບຸບບຸບບຸບແຫຼະ ນອນ. ເອົາ ຈັ່ງໃດກໍຝັນໃຫ້ດີອີກເດີມື້ນີ້ເດີ. ໂດຍ. ມື້ອື່ນນີ້ເລກອອກອີກເດ້. ໂດຍ. ເນາະ. ໂດຍ. ຄຳວ່າຝັນດີແມ່ນນີ້ ບັດນີ້ມາ ພີ່ນ້ອງເອີຍເນາະ. ໂດຍ. ເປັນທີ່ຮັບໂຊກແລ້ວນີ້ ທີ່ໝ່ອງນີ້ເນາະ. ເຈົ້າທີ່ແຮງເດ້ນີ້ ເຈົ້າທີ່ໃຫ້ໂຊກ. ຫຼືວ່າມີແຕ່ຕົ້ນກ້ວຍນີ້ບໍ່? ຜີກ້ວຍຕານີບອກບໍ່? ໂດຍ. ໂດຍ. ຄິດເລື່ອງໃດເຈົ້າຕອນນີ້? ຄິດໜັກຕອນນີ້? ຄິດ ກະບໍ່ຄິດຫຍັງ. ຮະ? ຄິດເລື່ອງອ້າຍນີ້ບໍ່? ໂດຍ. ແບບອີ່ຕົນລາວບໍ່? ໂດຍ. ວານນີ້ເຮົາກໍບອກລາວວ່າ ອົດທົນຊາ ເຂົາບໍ່ມັກແລ້ວກໍຢ່າ. ເບິ່ງບຸນຄຸນເຂົາເທື່ອໜ້າອີກ ລາວເອົາຜົວໃໝ່ ຊິດີສ່ຳໃດ. ເບິ່ງ ບໍ່ຕ້ອງແບບ ບໍ່ຕ້ອງໄຫ້ ບໍ່ຕ້ອງຮ້ອງຫຍັງ. ເຮົາວ່າ ເບິ່ງເຂົາກ່ອນ ເຂົາຊິບຸນຫຼືຊິບາບສ່ຳໃດ ກໍຊິເບິ່ງ ອົດທົນເອົາ. ຜູ້ສາວຫຍັງ ຜູ້ຍິງຫັ້ນຫຼາຍຄົນຢູ່. ຜູ້ນັ້ນບໍ່ມັກ ຜູ້ນັ້ນມັກ. ໃນໂລກນີ້ມັນມີຫຼາຍ ເຈົ້າມັກເຂົາ ແລະ ເຂົາບໍ່ມັກຈັ່ງຊີ້. ໂດຍ. ເຮົາກະປ່ຽນແປງຕົວເອງຊະ ເວົ້າ ບອກອ້າຍຂ້ອຍ ລາວກະໄຫ້. ເພາະວ່າສົງສານອ້າຍນີ້ຄືລ້ຽງລູກຜູ້ດຽວ ບັດຍັງກິນນົມຕອນນີ້ເນາະ. ໂດຍ. ອີ່ຕົນນະພີ່ນ້ອງເນາະ ເດັກນ້ອຍຍັງກິນນົມຢູ່ ຫາຫຍັງບໍ່ໄດ້ກໍລຳບາກຄືວ່າຫັ້ນແຫຼະ. ກໍອີ່ຕົນລູກລາວນີ້ ແບບແມ່ແທ້ໆລາວປະຖິ້ມ ລາວບໍ່ໄດ້ຄິດຫຍັງເລີຍ. ໂດຍ. ແຕ່ວ່າເວົ້າງ່າຍໆ ທາງເມຍຂອງອ້າຍເຈົ້ານີ້ບໍ່ຢາກໃຫ້ໃຜຢືມເລີຍລົດນີ້ເນາະ. ໂດຍ. ໃຜກໍຢາກຢືມແບບລົດມູນພໍ່ມູນແມ່. ລົດນີ້ລົດຈັກເປັນມູນຂອງພໍ່ຂອງແມ່ຂອງເຈົ້າ. ໂດຍ. ແຕ່ວ່າທາງເມຍອັນອ້າຍນີ້ບໍ່ຢາກໃຫ້ຢືມເລີຍ. ໂດຍ. ແຕ່ວ່າພໍ່ແມ່ມອບໃຫ້ອ້າຍຂ້ອຍໃຊ້ ໃຫ້ເລີຍເຂົາບໍ່ໃຫ້ ແຕ່ວ່າໃຫ້ໃຊ້ ໃຫ້ໄປນັ້ນໄປນີ້. ບັດເພິ່ນຢາກສິດເລີຍ ຢາກບໍ່ໃຫ້ຢືມຫຍັງ. ຄັນພັງແບບນັ້ນຕະຫຼອດຊີວິດ ມັນກໍເສຍພີ່ນ້ອງ. ມັນບໍ່ດີກັນ. ໂດຍ. ແບບເຮົາຕັດສິນໃຈຊະ ເຂົາຊິເປັນຫຍັງກໍແລ້ວແຕ່. ຕອນນີ້ລາວແບບ ລາວຕັ້ງໃຈຊິເມືອ ຕັ້ງໃຈຊິປະ ລາວບໍ່ມັກແທ້. ຄັນຄົນແບບຢາກເປັນເຮືອນຢາກເປັນຊານນີ້ ເຂົາໃຫ້ອະໄພໃຫ້ຢູ່. ນີ້ແບບເຂົາບໍ່ມັກ ເຂົາຢາກໄປຫາເງິນຫາຫຍັງອີກ. ລາວເມືອກະເທື່ອໜ້າລາວກະຢາກເອົາຜົວຄືເກົ່າ. ໂດຍ. ມາຕອນນີ້ປະກັນແລ້ວຊິຈັກປະເຮັດຫຍັງ. ໂດຍ. ຄິດແບບນັ້ນແຫຼະເຮົາ. ເທື່ອໜ້າຢາກເອົາຜົວຄືເກົ່າ. ເອົາເນາະ ທາງລາວກໍມີຄິດ ຄວາມຄິດຫຼາຍແດ່ ທາງອ້າຍເຈືອງກໍໄດ້ ຄິດເລື່ອງອ້າຍລາວເນາະ ອີ່ຕົນອ້າຍ ເພາະວ່າຫາກະປະກັບເມຍມື້ວານເນາະ ເວົ້າຄວາມກັນຮຽບຮ້ອຍ ພີ່ນ້ອງເອີຍເນາະ. ທາງຜົວນະບໍ່ໄດ້ຢາກປະເນາະ ແຕ່ເມຍຢາກປະ ບໍ່ກັບຄືນມາ ຜົວນະເລີຍເອົາລູກໄວ້ ເພື່ອໃຫ້ເມຍກັບມາ. ໂດຍ ແຕ່ວ່າໃນໄລຍະ 5 ເດືອນເນາະ. ໂດຍ ວ່າໃຜຊິກັບມາ ອີ່ຕົນລາວຢູ່ ອີ່ຕົນແບບລາວຢາກໃຫ້ນ້ອງ ຢາກໄດ້ ຢາກໃຫ້ເຮົານີ້ເບິ່ງແຍງລາວ. ເຮົາກໍບໍ່ມີຄືເກົ່າ. ເຮົາກໍບໍ່ມີຄືກັນ ຈັກຊິເບິ່ງ ເບິ່ງໄປກໍມີແຕ່ນ້ຳຕາ. ໂດຍ ນັ້ນແຫຼະອີ່ຕົນ. ພໍ່ແມ່ມັນກໍເລີ່ມເຖົ້າໝົດແລ້ວ. ທາງອ້າຍເຈົ້ານີ້ວ່າໃຫ້ເບິ່ງແຍງນຳແດ່ບໍ? ໂດຍ ບັດທາງເຈົ້າກໍບໍ່ມີຫຍັງຄືກັນ. ໂດຍ ຄອບຄົວກໍກິນຈັກຊິພໍຫຼືບໍ່. ໂດຍ ນັ້ນເຮົາກໍຮັບບໍ່ໄດ້ຄືກັນ. ເຮົາກໍ ໃຜຊິບໍ່ຟັງຄວາມອ້າຍຄວາມນ້ອງ ຢາກຟັງຄືກັນ. ນັ້ນແຫຼະ ຂ້ອຍຄິດວ່າອີ່ຕົນລາວ. ໂດຍ ຈັ່ງໃດພີ່ນ້ອງເອີຍເນາະ. ໄປຊະເນາະ ມີແຕ່ຖ້າເບິ່ງ ຈັ່ງວ່າກັນອີກເທື່ອໜຶ່ງເນາະ ເລື່ອງດິນເລື່ອງດອນເປັນຈັ່ງໃດ. ຫາທາງນີ້ກ່ອນພີ່ນ້ອງເອີຍເນາະ ຫາທາງນີ້ໃໝ່ກ່ອນ. ຍັງບໍ່ໄດ້ອາບນ້ຳອາບທ່າບໍ່ມື້ນີ້? ໂດຍ ໄປອາບຫ້ວຍພຸ້ນເລີຍຕິ? ບໍ່ ລ້າງຕີນລ້າງມືແລ້ວກໍແລ້ວ. ອໍ ບໍ່ອາບເລີຍ? ໂດຍ ໜາວບໍ່? ບໍ່ໜາວ ແຕ່ວ່າມັນຄ່ຳແລ້ວ. ມັນຄ່ຳແລ້ວ. ໂດຍ ຄ່ຳນີ້ບໍ່ໄດ້ໄປແລ້ວລາວວ່າ. ອາບນ້ຳໜອງນີ້ມັນຍັງໂດດຕົ້ນນີ້ ອາບໄດ້ບໍ່? ບໍ່ຄັນບໍ່? ຢ້ານຄັນ. ຄັນເນາະ. ໂດຍ ນ້ຳແບບມັນຢູ່ແຕ່ບ່ອນອື່ນ ມັນບໍ່ໄດ້ແຍກໄປແຍກມາ. ຫາຟືນໄວ້ຕຽມໜຶ້ງເຂົ້າໜຶ້ງນ້ຳ ແລະ ມື້ອື່ນເນາະ ຈັ່ງວ່າກັນພີ່ນ້ອງເອີຍ. ທີ່ທາງ ເນີ້ຍ ຫຼັງນີ້ແຫຼະ ດິນອັນມູນ ດິນມູນດິນມັງອັນນີ້ເນາະ. ໂດຍ ດິນພໍ່ດິນແມ່ໂຕນີ້ ມັນມີແຕ່ທໍ່ນີ້ໜ້ອຍໆໜຶ່ງເນາະ. ຖ້າວ່າບໍ່ໄດ້ບ່ອນນັ້ນກະ ຈັ່ງໃດເຮົາຕ້ອງເຮັດແບບວ່າ ໃບຊື້ຂາຍແບບຊື້ອັນນັ້ນ ຫຼືວ່າຈັ່ງໃດກະຄ່ອຍວ່າກັນເນາະ. ເອົາແບບຊື້ເອົາເລີຍຫັ້ນນະເນາະ. ໄປຊະ ອ້າຍໄປກ່ອນເດີ. ໂດຍ ໂດຍ ສະບາຍດີເນາະ. ໂອເຄ ມາ ຕໍ່ໄມ້ກັນ. ໂອ້ຍ ໂອ້ຍ ຕົກຂັ້ນບັນໄດເຈົ້າອັນນີ້. ໂດຍ ໂອ້ຍເນາະ ຂັ້ນບັນໄດອັນໄປຄົວເພິ່ນນີ້ແຫຼະນີ້ເນາະ ສະພານເຮົານີ້ແຫຼະ. ໂອ້ ຜ້າພື້ນກັບຜ້າຢູ່ມືດຊະ ຕ່ຳໆຢູ່ພີ່ນ້ອງເອີຍເນາະ. ໄປຊະເນາະ ມີແຕ່ຈັ່ງໃດກະລ່ຳລາເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນພີ່ນ້ອງເດີ FC ທີ່ເຂົ້າຕິດຕາມຮັບຊົມເນາະ. ມີແຕ່ຫາເບິ່ງກ່ອນພີ່ນ້ອງເນາະ ທີ່ທາງນີ້ກະໄດ້ ຈັກຊິໄດ້ຢູ່ໃສເນາະ. ໄປແລ້ວພີ່ນ້ອງ ສະບາຍດີ.